ສະບາຍດີ Good afternoon ພາມາເລາະເບິ່ງສວນນ້ອຍຢູ່ໜ້າບ້ານພີ່ນ້ອງ. ອັນນີ້ກໍດອກກຸຫຼາບເດີ ສີພິງ ປູກໄວ້ໃຫ້ແມ່ບ້ານແຕ່ປີກາຍພຸ້ນພີ່ນ້ອງເອີຍ. ອັນປູກ for Mother Day ເພິ່ນ ມັນກຳລັງຂຶ້ນມາບານ ງາມໆ. ກໍບໍ່ໄດ້ມີຫຍັງດອກ ສວນນ້ອຍໆໜ້າບ້ານ ມີແຕ່ດອກໄມ້ນີ້ແຫຼະ ກັບຜັກກາດ. ຊິມາເກັບຜັກກາດໄປກິນກັບອັນນັ້ນ ແຈ່ວປາເດີ ມື້ນີ້ເດີ. ອັນນີ້ກໍດອກໄມ້ອອກມາແຕ່ໃນເຮືອນ ຍັງບໍ່ມີດອກເທື່ອ. ຜັກກາດກຳລັງພໍດີກິນພີ່ນ້ອງເອີຍ. ຜັກກາດນ້ອຍໆ ກິນກັບແຈ່ວປາ ແຊບ. ອັນນີ້ຜັກແປ້ນເດີ ອັນນີ້ເດີ ຄົນຫວຽດເຂົາເຈົ້າມັກແຮງເດ້ ຜັກແປ້ນອັນນີ້ນີ້. ແລ້ວປູກໄວ້ແລ້ວກໍບໍ່ສູ່ກິນພໍເທົ່າໃດດອກລະ ບາດມັນອອກດອກມາກໍງາມຢູ່. ຜັກກາດກຳລັງຂຶ້ນ. ຕົວນີ້ກໍດອກກຸຫຼາບສີແດງພີ່ນ້ອງ ແດງໆ ນີ້ ເບິ່ງດູນີ້ ສີແດງອ່ອງຕ່ອງສ່ຳວ່າຫຍັງ. ຝົນຕົກມາໃສ່ແຮງງາມ. ນີ້ເດີ ຊິພາມາເກັບຜັກກາດໄປກິນນັ້ນ ກິນກັບແຈ່ວປາ. ຜັກກາດນ້ອຍໆຊີ້ແຫຼະ ແຊບເດ້ນີ້. ຜັກກາດກັບຜັກກາດປອດສານພິດພີ່ນ້ອງເອີຍ ບໍ່ໄດ້ໃສ່ປຸ໋ຍໃສ່ຫຍັງເດີ ເຮົາປູກກິນເອງ. ຄັນໄປຊື້ນຳຄົນອື່ນຍັງວ່າບໍ່ຮູ້ວ່ານັ້ນເຂົາເຈົ້າເອົາຫຍັງໃສ່. ອັນນີ້ເຮົາປູກກິນເອງ ເຮົາຮູ້ວ່າເຮົາເອົາຫຍັງໃສ່. ໂອ້ຍ ກິນເທົ່າໃດກໍໄດ້ ປອດສານພິດ. ເບິ່ງນີ້ ມັນກຳລັງງາມໆ ບໍ່ໄດ້ອັນນັ້ນ ບໍ່ທັນໄດ້ຫຶນເທື່ອ. ອີກຈັກໜ້ອຍກໍເກັບໄປຄັ້ນສົ້ມນີ້ ຄັກປານຫຍັງເດ້ນີ້. ຖ້າມັນຫຶນຫຼາຍ ມັນກໍບໍ່ແຊບ ມັນອອກທາງດັງພີ່ນ້ອງເອີຍ. ຕົວນີ້ພໍດີກິນ ນີ້ ຊ່ຳຊິກິນ ງາມໆເດີ. ທາງນັ້ນກໍເປັນອັນນັ້ນ ຕົ້ນຜັກກະທຽມ ຜັກກະທຽມກິນໃບ ບໍ່ແມ່ນຜັກກະທຽມກິນຫົວ. ນີ້ກໍຜັກກາດ ຜັກ ບ່ອນໃດມັນຕຶບກໍຫຼົກອອກ ປ່ອຍໃຫ້ມັນໃຫຍ່ຂຶ້ນອີກ. ຜູ້ບາງຄົນກໍຖາມວ່າ ອັນນັ້ນ ເອົາໄນມາແຕ່ໃສມາຫວ່ານຜັກກາດ ເພິ່ນກໍແມ່ນແຫຼະ ປູກແຕ່ລະປີກໍຈົ່ງໄວ້ແດ່ຈັກໜ້ອຍ ພໍໄດ້ເອົາໄນມາຫວ່ານປີໜ້າ. ຄັນກິນເບິດແລ້ວມັນກໍບໍ່ໄດ້ໄນ ພີ່ນ້ອງເອີຍ ມັນກໍຕ້ອງມີຈົ່ງໄວ້ໄນ. ໂອ້ ຫອມ ຫອມເຂົ້າດັງລະ ຫອມຜັກກາດ. ໂອເຄ ທັກທາຍສະບາຍດີ Good afternoon ສູ່ຜູ້ສູ່ຄົນ. ສວນໜ້າບ້ານຂ້ອຍກໍໄດ້ເກັບກິນຢູ່ເດີ ເຖິງວ່າຊິນ້ອຍຊິຫຍັງ. ອັນນີ້ກໍແມ່ນອັນນັ້ນ ຫົວສີໄຄຫັ້ນເດ້ ຫົວສີໄຄກໍບໍ່ຖ້າໄດ້ປູກ ເອົາອອກມາແລ້ວກໍໄດ້ກິນໂລດ ສະບາຍໆ. ປີນີ້ບໍ່ເອົາລົງດິນກໍເຫຼືອກິນລະພີ່ນ້ອງເອີຍ. ທັກທາຍສະບາຍດີ afternoon ສູ່ຜູ້ສູ່ຄົນ. ໂອເຄ thank you ຄລິບໜ້າພໍ້ກັນໃໝ່.